ນັກປະຕິບັດເຮົາ ສ່ວນຫຼາຍນັກປະຕິບັດຈະສົ່ງຈິດອອກນອກ ເພາະວ່າໄປຕັດສິນຜູ້ນີ້ເທດຜິດ ຜູ້ນັ້ນເທດຜິດ ບໍ່ໄດ້ເຂົ້າໄປເບິ່ງທີ່ໂຕຂອງທຳມະ ໄປເບິ່ງທີ່ໂຕບຸກຄົນ ໄປຫາຈັບຜິດຜູ້ອື່ນເຂົາ ວ່າຜູ້ນັ້ນຜິດ ຜູ້ນີ້ຜິດ ເທດອັນນັ້ນບໍ່ຖືກ ເທດອັນນີ້ບໍ່ຖືກ. ທຳຂອງອົງສຳມາສຳພຸດທະເຈົ້າ ເຂົາບໍ່ໄດ້ໃຫ້ຕັດສິນຜູ້ອື່ນ ເຂົາໃຫ້ເບິ່ງຕົວເອງ ປະຕິບັດທຳ ໃຫ້ເບິ່ງຈິດເບິ່ງໃຈຕົວເອງຕົວະ ບໍ່ໃຫ້ໄປຕຳໜິຜູ້ນັ້ນ ໄປຕຳໜິຜູ້ນີ້ ໄປຕັດສິນຜູ້ນັ້ນ ໄປຕັດສິນຜູ້ນີ້ ຜູ້ນີ້ຖືກ ຜູ້ນັ້ນຜິດ ມັນບໍ່ສະຫວ່າງຈິດໃຈຕົວເອງນະ. ນັກປະຕິບັດຕ້ອງເບິ່ງຈິດໃຈຕົວເອງປະຕິບັດ ລ້າງຈິດລ້າງໃຈຕົວເອງໃຫ້ຂາວສະອາດ ເພິ່ນກໍບັນຍັດໄວ້ຢູ່ເດ້. ບໍ່ເຮັດບາບທັງປວງ ເຮັດບຸນໃຫ້ເຖິງທີ່ສຸດ ລ້າງຈິດຕົວເອງໃຫ້ຂາວສະອາດ. ບໍ່ແມ່ນວ່າໄປຕັດສິນຜູ້ນີ້ຜິດ ຜູ້ນັ້ນຖືກ ມັນບໍ່ແມ່ນນັກປະຕິບັດແລ້ວນັ້ນ ອັນນັ້ນຄົນພານນະ. ຄົນພານກັບນັກປະຕິບັດບໍ່ຄືກັນ. ຄົນພານກະມັກຕັດສິນຜູ້ອື່ນ ວ່າຜູ້ນີ້ເທດບໍ່ຖືກ ວ່າຜູ້ນີ້ປະຕິບັດບໍ່ຖືກ ວ່າຕົວນີ້ຜິດສິນ ຕົວເອງອະດີໄປໝົດ. ກິເລດມັນເຂົ້າຂ້າງຕົວເອງ ເວົ້າດີ ເວົ້າມ່ວນ ກິເລດມັນມັກ. ຄັນເວົ້າສຽງດັງ ເວົ້າດຸ ເວົ້າຫຼາຍ ກິເລດມັນບໍ່ມັກ. ບໍ່ມັກຄົນເວົ້າຈິງ ບໍ່ມັກຄົນປະຕິບັດຈິງ ມັກຄົນເຮັດເລາະຫຼິ້ນເລາະຫົວໄປ. ກິເລດມັນມັກແນວນັ້ນແຫຼະ ມັກຕຳໜິຜູ້ນັ້ນ ຕຳໜິຜູ້ນີ້ ສົ່ງຈິດອອກນອກ ທັງໆທີ່ຈິດໃຈຕົວເອງບໍ່ຂາວສະອາດ. ທັງໆຈິດໃຈຕົວເອງສົກກະປົກ ໄປຫາເບິ່ງຈິດຜູ້ອື່ນເຂົາ. ຄົນເຮົານະ ນັກປະຕິບັດນະ ນັ່ງສະມາທິສ່ວນຫຼາຍນະ ຄູ່ມື້ນີ້ນະ ໄປນັ່ງຄິດ ໄປນັ່ງປຸງແຕ່ງ ວ່າຕົວນີ້ດີ ວ່າຕົວນີ້ຖືກ ວ່າຕົວນີ້ຜິດ ວ່າຕົວນີ້ດີ ແລ້ວກໍຄືເພີດເພີນໄປ ວ່າຕົວເອງເດີນປັນຍາໄດ້ ນັ່ງສະມາທິ ນັ່ງເດີນປັນຍາວ່າຊັ້ນ. ປັນຍາ ອັນນັ້ນນະ ນັ່ງຄິດ ນັ່ງປຸງແຕ່ງ ນັ່ງເອົານິວອນເຂົ້າຕົວເອງ ແລ້ວກໍຟຸ້ງຊ່ານ ຟຸ້ງຊ່ານຄັນ ແລ້ວກໍອອກແລ້ວບາດນີ້ ບໍ່ໄດ້ສະມາທິ ບໍ່ໄດ້ສະຕິ. ຄັນຄົນນັ່ງຝຶກສະຕິ ນັ່ງເບິ່ງລົມ ເພັ່ງລົມ ເພັ່ງຊານ ເບິ່ງລົມໃຫ້ເກີດສະຕິ ບໍ່ແມ່ນວ່າໄປນັ່ງຄິດ ນັ່ງເພີດເພີນກັບຄວາມຄິດ ບໍ່ແມ່ນປັນຍາເດ້. ນັ່ງນັ້ນມັນນັ່ງຄິດ ນັ່ງເອົານິວອນເຂົ້າຕົວເອງ. ຄັນນັ່ງເອົາປັນຍານະ ນັ່ງເອົາສະຕິ ເອົາລົມ ເພັ່ງລົມໃຫ້ເປັນຊານ ເພັ່ງຊານໃຫ້ເຂົ້າຊານ ໃຫ້ມັນເກີດສະຕິ. ເມື່ອມັນເກີດສະຕິດຸໆ ແລະ ນັ່ງຂຶ້ນ ແຂງຂຶ້ນ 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 ມັນຈະນິ່ງ ເຫັນແຕ່ຄວາມເກີດດັບ ເກີດດັບ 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 ແລ້ວກໍ ທີນີ້ ເວລາເຮົາອອກຈາກສະມາທິ ເຮົາມາເດີນວິປັດສະນາບາດນີ້ ໃຫ້ຮູ້ວ່າເດີນວິປັດສະນາຈັ່ງໃດ ຄືອາຍະຕະນະທັງຫົກ ເຮົາເຫັນ ຕາເຫັນຮູບ ດີຫຼືຊົ່ວ ມັນຈະຕັດຖິ້ມເລີຍ ອະນິດຈັງ. ຫູໄດ້ຍິນສຽງມ່ວນໆ ຫຼືບໍ່ມ່ວນ ສຽງດ່າສຽງປ້ອຍ ມັນຈະຕັດຖິ້ມ ອະນິດຈັງ. ມັນຈະບໍ່ສົນໃຈ ນັກປະຕິບັດຫັ້ນນະ. ກິ່ນຫອມ ຫຼືເໝັນ ມັນຈະລົງອະນິດຈັງຢ່າງດຽວ ມັນຈະບໍ່ປຸງແຕ່ງຕໍ່. ນີ້ຄົນມີກຳລັງ ມີສະຕິ ມີສະມາທິ. ເວລາສານອາຫານ ລົດຊາດ ລົດແຊບ ລົດນົວ ມັນຈະບໍ່ປຸງແຕ່ງວ່າໂຕນີ້ແຊບ ໂຕນີ້ນົວ ມັນຈະບໍ່ຟຸ້ງຊ່ານ ມັນຈະບໍ່ສັ່ງມັນເອງ. ໄດ້ຫຍັງມາກະສັນໄປ ເຂັນຫຍັງມາກະສັນໄປ ບິນທະບາດຫຍັງມາກະສັນໄປ ເພື່ອລ້ຽງສັງຂານ ເພື່ອລ້ຽງຮ່າງກາຍ ທາດສີ່ຂັນຫ້ານີ້ ໃຫ້ລ້າງຈິດໃຫ້ຂາວສະອາດ. ບໍ່ແມ່ນວ່າເຮົາສັ່ງໄດ້ດັ່ງໃຈນັກປະຕິບັດ ສັ່ງນັ້ນສັ່ງນີ້ມາກິນໄດ້ດັ່ງໃຈຕົວເອງ ອັນນັ້ນມັນກິເລດແລ້ວ. ປະຕິບັດທຳສົ່ງແຕ່ຈິດອອກນອກ ໄປຈັບຜິດແຕ່ຜູ້ອື່ນເຂົາ ຜູ້ນັ້ນຜິດ ຜູ້ນີ້ຜິດ ໄປນັ່ງຄິດ ນັ່ງປະຕິບັດທຳ ນັ່ງຄິດ ອອກຈາກສະມາທິກໍກອດຫົວເຂົ່າຕົວເອງ ນັ່ງເສົ້າຢູ່ ໂຊໂຄຢູ່ ບໍ່ມີຄວາມເບີກບານເລີຍ. ຍິ່ງປະຕິບັດທຳຍິ່ງທຸກ ຍິ່ງປະຕິບັດທຳຍິ່ງໝອງເສົ້າ ມັນບໍ່ແມ່ນແລ້ວ. ນັກປະຕິບັດທຳ ຍິ່ງປະຕິບັດຍິ່ງເບີກບານ, ຍິ່ງປະຕິບັດຍິ່ງມ່ວນຊື່ນ, ຍິ່ງປະຕິບັດຍິ່ງຜ່ອງໃສ, ຍິ່ງເປີດເຜີຍທຳ ຍິ່ງຈະເລີນຮຸ່ງເຮືອງ. ອັນນັ້ນເຂົາເອີ້ນນັກປະຕິບັດ. ບໍ່ແມ່ນວ່າໄປນັ່ງສົ່ງຈິດອອກນອກ, ໄປນັ່ງຄິດ ນັ່ງປຸງແຕ່ງວ່າໂຕນີ້ຜິດ ໂຕນີ້ຖືກ, ໂຕນີ້ຜິດ ໂຕນີ້ຖືກ, ຜູ້ນັ້ນເທດບໍ່ເຂົ້າຫູ, ຜູ້ນີ້ເວົ້າບໍ່ເຂົ້າຫູ, ຜູ້ນີ້ເວົ້າບໍ່ຖືກໃຈ, ບໍ່ຖືກໃຈ, ບໍ່ຖືກກິເລດຂອງມັນ. ມັນກໍເລີຍບໍ່ພໍໃຈ, ກໍເລີຍເປັນທຸກ. ມັນດັດຄົນອື່ນເຂົານີ້ນະ, ດັດຄົນອື່ນເຂົາ ຢາກໃຫ້ໄດ້ດັ່ງໃຈຕົວເອງ ແລະມັນພໍໃຈ, ແຕ່ມັນບໍ່ໄດ້ດັ່ງໃຈຕົວເອງ ມັນກໍບໍ່ພໍໃຈ ແລ້ວມັນກໍເປັນທຸກ. ນີ້ແຫຼະ ນັກປະຕິບັດເຮົາຈະເສຍໝ່ອງນີ້. ໄປປະຕິບັດນຳໃຜກໍແລ້ວແຕ່, ນຳພໍ່ແມ່ຄູບາອາຈານແຕ່ລະອົງແຕ່ລະຮູບນີ້ ເພິ່ນສອນໃຫ້ລູກສິດລູກຫາ ສອນໃຫ້ດີໝົດ. ແຕ່ວ່າລູກສິດລູກຫານີ້ ໄປຈັບເພັ່ງເລັງຜູ້ອື່ນນີ້ເດ້, ຈັບເພັ່ງເລັງພໍ່ແມ່ຄູບາອາຈານນີ້ ວ່າປະຕິບັດແບບນີ້ບໍ່ຖືກ, ບໍ່ຖືກພະສູດບົດນັ້ນ, ບໍ່ຖືກບົດນີ້, ບໍ່ຖືກແບບນັ້ນ, ບໍ່ຖືກແບບນີ້. ນັກປະຕິບັດເຂົາ ເຂົາເບິ່ງຈິດຕົວເອງ, ປັບຈິດຕົວເອງ, ລ້າງຈິດຕົວເອງ, ບໍ່ແມ່ນໄປລ້າງຈິດຜູ້ອື່ນ, ບໍ່ແມ່ນໄປປັບຜູ້ອື່ນໃຫ້ມັນຖືກກັບກິເລດຕົວເອງ. ມັນບໍ່ຖືກ, ຕົວນັ້ນມັນບໍ່ຖືກຕ້ອງແລ້ວ, ບໍ່ແມ່ນນັກປະຕິບັດແລ້ວ, ມັນຄົນພານອັນນັ້ນ, ມັນຄົນພານແລ້ວ. ໃຫ້ຈຳໄວ້ວ່າເຮົາປະຕິບັດທຳເພື່ອຄວາມຫຼຸດພົ້ນ, ເພື່ອລ້າງຈິດຕົວເອງໃຫ້ຂາວສະອາດ, ບໍ່ແມ່ນວ່າປະຕິບັດທຳເພື່ອໄປລ້າງຈິດຜູ້ອື່ນເຂົາ, ມັນບໍ່ແມ່ນ. ຕົວນີ້ບໍ່ແມ່ນ, ບໍ່ຖືກຕ້ອງ, ບໍ່ຖືກທາງແລ້ວ. ເພາະສະນັ້ນ ເຮົາ ຜູ້ໃດປະຕິບັດຕັ້ງຄວາມພຽນບາກໝັ້ນ, ບໍ່ຖອຍ, ບໍ່ລະ, ບໍ່ຍອມ, ປະຕິບັດລ້າງຈິດຕົວເອງ, ມັນດີກໍເບິ່ງມັນ, ມັນຊົ່ວກໍເບິ່ງມັນ, ເບິ່ງມັນຢູ່ຫັ້ນ, ເບິ່ງຕະຫຼອດສີ່ອິລິຍາບົດ ສະຕິປັດຖານສີ່, ເບິ່ງມັນ. ມັນຄິດດີກໍບໍ່ເອົາ, ຄິດຊົ່ວກໍເອົາ, ເບິ່ງມັນ. ມັນປຸງແຕ່ງດີກໍບໍ່ເອົາ, ປຸງແຕ່ງຊົ່ວກໍບໍ່ເອົາ, ນິມິດດີກໍບໍ່ເອົາ, ນິມິດຊົ່ວກໍບໍ່ເອົາ. ບໍ່ຕ້ອງໄປເອົາຫຍັງສັກຢ່າງ, ເບິ່ງມັນຢ່າງດຽວ ຈົນມັນຜ່ອງໃສພຸ້ນນະ, ຜ່ອງໃສ ຜ່ອງໃສ. ເວົ້າເຖິງນັ່ງສະມາທິນີ້, ຄັນເຮົາເພັ່ງລົມສະຕິໄດ້ນີ້ນະ, ປຽບກໍສະເໝືອນເຮົານັ່ງຢູ່ນີ້, ນັ່ງຢູ່ກາງອາກາດນີ້, ຢູ່ຄືບໜຶ່ງນີ້, ມັນຈະບໍ່ປວດ ບໍ່ເຈັບ ບໍ່ເວທະນາເກີດ, ຈະເຫັນແຕ່ຄວາມເກີດດັບ ກໍນັ່ງນິ້ມ, ຍິ່ງນັ່ງຍິ່ງມ່ວນ, ຍິ່ງນັ່ງຍິ່ງມີຄວາມສຸກ, ຍິ່ງນັ່ງຍິ່ງຜ່ອງໃສ, ຍິ່ງນັ່ງຍິ່ງເບົາບາງ, ຍິ່ງເບົາເໝືອນກັບຄົນບໍ່ມີນ້ຳໜັກເລີຍນີ້ນະ. ເຮົານັ່ງນີ້ນະ, ນັ່ງສະມາທິນີ້ນະ, ຖ້າເຮົາເພັ່ງລົມແບບສະຕິເກີດດັບ ເກີດດັບ, ເຫັນຄວາມເກີດດັບຂອງມັນນະ, ເພັ່ງຂຶ້ນ ເພັ່ງຂຶ້ນ, ປຽບກໍສະເໝືອນເຮົານັ່ງໃນລົມນີ້ນະ, ນັ່ງໂດຍບໍ່ມີຄວາມເວທະນາຈະບໍ່ເກີດໄດ້ 4-5 ຊົ່ວໂມງ, ນັ່ງໄປເລີຍ. ຍິ່ງນັ່ງຍິ່ງມີຄວາມສຸກ, ຍິ່ງນັ່ງຍິ່ງເບີກບານ, ຍິ່ງນັ່ງຍິ່ງເບົາບາງ. ໂອ້ຍ ໂທ້ ຫາປະມານບໍ່ໄດ້ເລີຍຄວາມສຸກຕົວນີ້, ຄວາມເຮົານັ່ງນີ້ນະ. ຖ້າໃຜເຂົ້າເພັ່ງຊານໄດ້ ໄດ້ລົມໄດ້ຂະໜາດນີ້ແຫຼະ, ຄູບາເວົ້າ ຜູ້ນັ້ນຊິເຂົ້າໃຈຄຳທີ່ຄູບາເວົ້າ. ໃຫ້ລອງເຮັດເບິ່ງ, ບໍ່ຕ້ອງເຊື່ອຄູບາດອກ. ໄປເຮັດເບິ່ງ, ລອງເບິ່ງ. ຢ່າສົ່ງຈິດອອກນອກ, ເບິ່ງແຕ່ລົມ ເບິ່ງຈິດ, ເບິ່ງລົມ ເບິ່ງຈິດຢູ່ນີ້. ເລື່ອງຊານສາມນີ້ ຄູບາເຂົ້າໄປມື້ນະ, ເຂົ້າສະມາທິ ນອນຢູ່ໃນຖ້ຳ, ນັ່ງສະມາທິປຶບ ດຶງລົມ ດຶງຂຶ້ນ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ. ຄູບາເຫັນນະ ອິງດັບປຶບ ເຫັນຕົວເອງນັ່ງຢູ່ ໜ້າຕານີ້ມັນໂຍດລົງ ໂຍດລົງຄືນ້ຳເຜິ້ງນີ້. ຄູບາໄດ້ມືໂຕ່ງໄວ້ ໂຕ່ງມາຄືນ້ຳເຜິ້ງນີ້ ມັນຍ້ອຍອອກ ຍ້ອຍອອກ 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 ຄືນ້ຳເຜິ້ງຍ້ອຍອອກ. ໂອ້ຍ ເຫັນແຕ່ຊາກກະດູກອອກມາ. ຄູບາເລີຍຕົກໃຈ ຮູ້ແລ້ວວ່າກິເລດມັນຢ້ານຕາຍ ກໍເລີຍອອກຈາກສະມາທິ. ເມື່ອອອກຈາກສະມາທິປຶບ ມື້ຕໍ່ມາ ຄູບາເຂົ້າອີກ ຄູບາເຂົ້າໄປປຶບ ນັ່ງນິ່ງໆ ນິ່ງເຂົ້າ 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 ອິງ ດັບປຶບ ຄູບາເກີດ ຫົວນີ້ນະ ໂຕກະພູນີ້ໃຫຍ່ຂຶ້ນ ໃຫຍ່ຂຶ້ນ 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 ໃຫຍ່ຂຶ້ນ. ເບິ່ງຫົວນີ້ທໍ່ກຳປັ້ນນີ້ ໂຕນີ້ໃຫຍ່ທໍ່ພູເຂົານີ້ ທໍ່ຖ້ຳຕຶກນີ້. ໂອ້ ແຄ່ຄວາມຮູ້ສຶກຊື່ໆເດ້ນັ້ນ ນັ່ງຂຶ້ນນະ ສະພາວະນະ. ບາງມື້ນະ ນັ່ງໄປນີ້ ສະພາວະຊານສາມນະ ຈິດບໍ່ຕັ້ງໝັ້ນນະ ມັນຈະເອນ ໂອນ ເອນ ໂອນ ເອນ. ໂອ້ຍ ເຮົາຕັ້ງບໍ່ຢູ່ດອກ ສະພາວະໂຕນີ້ນະ. ໂອນເອນ ຈິດຕ້ອງແຂງແກ່ງອີ່ຫຼີເນາະ ຕ້ອງໝັ້ນຄົງອີ່ຫຼີ ດຶງລົມໃຫ້ມັນ ຕັດຄວາມນີ້ ບໍ່ຕ້ອງຕິດກັບນິມິດ ນິມິດຫຍັງກໍແລ້ວແຕ່. ບາງຄັ້ງນີ້ ນັ່ງນີ້ ໂຕເຮົານີ້ນະ ໂຕທໍ່ຕຶກ ແຕ່ຫົວທໍ່ກຳປັ້ນ. ບາງຄັ້ງຫົວທໍ່ກະພຸຍ ແຕ່ໂຕນີ້ນ້ອຍໆ ທໍ່ແຂນນີ້ ໂຕນີ້ ເຮົາຕ້ອງມີສະຕິ ບໍ່ຕ້ອງໄປສົນໃຈຫຍັງ ເບິ່ງລົມຢ່າງດຽວ ເພັ່ງລົມ ອັນນີ້ກໍບໍ່ທ່ຽງ ອັນນັ້ນກໍບໍ່ທ່ຽງ ໃຫ້ມີສະຕິຢ່າງດຽວ. ໂຕມັນຈະເອນຫວັ່ນໄຫວກໍແລ້ວ ຫຍັງກໍແລ້ວແຕ່ ເອນໄປ ໂອນເອນ ໂອນເອນ ໂອນເອນໄປ ກໍບໍ່ຕ້ອງສົນໃຈຫຍັງ ດຶງລົມຢ່າງດຽວ ໃຫ້ຕັ້ງສະຕິ ໃຫ້ຕັ້ງໝັ້ນ. ເຂົາເອີ້ນວ່າ ອັນນີ້ຈິດບໍ່ຕັ້ງໝັ້ນ ຈິດບໍ່ຕັ້ງໝັ້ນແລ້ວມັນເກີດສະພາວະ ເກີດສະພາວະ ບາງຄົນກໍຢ້ານ. ຄູບາໄດ້ໄປປຶກສາພໍ່ແມ່ຄູບາອາຈານຫຼາຍອົງຫຼາຍຮູບ ຫຼາຍອົງຫຼາຍຮູບ. ໂຕນີ້ມັນຊານສາມ ອັບປະນາສະມາທິ. ຄູບາເຄີຍເຂົ້າໄປເຫັນອະດີດຊາດຂອງໂຍມແມ່ໂຕເອງ. ແມ່ນີ້ໄຫ້ນຳ ໄຫ້ນຳຄູບານີ້ ໄຫ້ນຳ ໄປເຫັນອະດີດໂຍມເອື້ອຍໂຕເອງ ຂ້າຄົນເອົາໃບຕອງປົກໄວ້ ແລ້ວຄູບາໄປເຫັນ ແລ້ວຄູບາແຈ້ງຕຳຫຼວດມາຈັບ. ຊາດນີ້ເກີດມາເປັນໂຍມເອື້ອຍຄູບາ ບໍ່ຖືກັນອີກ. ເຫັນໂຕເອງໄປບິນທະບາດ ໝາຂົບໃນບ້ານຮ້າງຕາຍ. ເຫັນໂຕເອງເປັນພະທຸດົງ ຫຼາຍພົບຫຼາຍຊາດ ໄປທຸດົງໄປບ້ານນັ້ນບ້ານນີ້ ໄປທຸດົງໃນປ່າພູເຂົາ ຕົ້ນໄມ້ ຜີປ່າຊ້າ ໄປເຫັນໂຕເອງຫຼາຍພົບຫຼາຍຊາດ. ອັນນີ້ມັນເກີດສະເພາະຄົນທີ່ເຂົ້າໄປຮອດຊານສາມ ຫຼື ຊານສີ່. ນັກປະຕິບັດເຮົາບໍ່ຕ້ອງໄປເຊື່ອດອກເດີ ແຄ່ປະຕິບັດແລ້ວ ເຫັນແລ້ວຄ່ອຍເຊື່ອ ບໍ່ຕ້ອງໄປເຊື່ອຄູບາດອກ. ຄູບາເທດໄປ ໃຫ້ຄົນມີກຳລັງໃຈ ໃຫ້ໄດ້ຟັງ ໄດ້ຟັງທຳມະແລ້ວ ຂອງອົງສຳມາສຳພຸດທະເຈົ້ານະ ທຳມະຂອງຈິງ. ກິເລດມັນບໍ່ໄດ້ຢ້ານຫຍັງ ຢ້ານຄົນ ຢ້ານຄົນຈິງ ຢ້ານຄົນປະຕິບັດລົງມືຈິງ. ອັນເລື່ອງຄຳເວົ້ານັ້ນ ມັນບໍ່ໄດ້ຢ້ານ ຮຽນຈົບນັ້ນຢູ່ ບໍ່ໄດ້ຢ້ານ ມັນຢ້ານຄົນປະຕິບັດ ຢ້ານຄົນລົງມືຈິງທຳຈິງ. ກິເລດມັນຢ້ານໂຕນັ້ນ ຢ້ານໂຕດຽວ. ແຕ່ຮຽນຈົບຫຍັງມັນບໍ່ເຄີຍຢ້ານຫຍັງເລີຍ ກິເລດໂຕນີ້. ເພາະສະນັ້ນເຮົາຈະຕັ້ງໃຈ ຕັ້ງໃຈປະຕິບັດທຳ ຕັ້ງໃຈລ້າງຈິດລ້າງໃຈຕົວເອງໃຫ້ຂາວສະອາດ ແລ້ວຄ່ອຍຕາຍ. ສະພາວຕາຍ ຖ້າໃຈຍັງໝອງເສົ້າເດີ. ສາທຸ ຈະເລີນພອນ. ນີ້ ທຳນີ້ ຢູ່ພູຄໍຄວາຍແຫ່ງນີ້ ດຽວຄູບາຈະອອກຈາລິກທຸດົງ ຈະຜ່ານພູເຂົາອີກຫຼາຍລູກ ຈະຍ່າງຜ່ານພູເຂົາ ຍ່າງຈາລິກທຸດົງ ໄປໃສ່ຖ້ຳບິ້ງ ໄປຖ້ຳຫຼວງປູ່ໝັ້ນ ໄປເບິ່ງໝ່ອງເພິ່ນປະຕິບັດທຳວ່າ ຂອງຫຼວງປູ່ ປີຕິໂລດໂຜນ ຄູບາເປັນປີຕິໂລດໂຜນ ຕາມຮອຍຂອງພໍ່ແມ່ຄູບາອາຈານ ນີ້ຈະຈາລິກຕາມຮອຍເພິ່ນ.